NLP ເຮັດວຽກກັບຈິດໃຕ້ສຳນຶກໃຫ້ປະສົບຄວາມສຳເລັດ. ມື້ນີ້ບອກເລີຍວ່າທຸກໆຄົນຕ້ອງການປະສົບຄວາມສຳເລັດ, ແຕ່ຈະເຮັດແນວໃດລະ? ແລະ ບອກເລີຍວ່າຫົວຂໍ້ນີ້ເນາະ EP 3 ແລ້ວເນາະ, ຄວາມຊັດເຈນຄືພະລັງ. ມັນເປັນແນວໃດ? ຫຼາຍຄົນວ່າ ເຮີ້ຍ ຂ້ອຍກໍຕ້ອງການເປົ້າໝາຍທີ່ຊັດເຈນນະ, ແຕ່ຂ້ອຍບໍ່ຮູ້ວ່າຈະເລີ່ມຕົ້ນຕັ້ງແນວໃດໃຫ້ມັນຊັດເຈນ. ຂ້ອຍບໍ່ຮູ້ວ່າຂ້ອຍຈະເຮັດແນວໃດດີ. ແບບນີ້ເນາະ, ໂອ້ໂຫ ຫຼາຍໆຄົນເປັນບໍ່? ເປັນຄືກັນກັບຕີ້ບໍ່? ຕີ້ກໍເຄີຍເປັນຄືກັນ. ສຳຄັນເລີຍນະ, ມື້ນີ້ຢາກໃຫ້ທຸກຄົນໄດ້ເຂົ້າມາຮຽນຮູ້ຟຣີ ໂດຍທີ່ບໍ່ຕ້ອງເສຍຄ່າໃຊ້ຈ່າຍໃດໆ ໃນກຸ່ມຄອມມູນິຕີ້ເນາະ ທີ່ຈະເຮັດໃຫ້ທຸກຄົນໄດ້ຮຽນຮູ້ເທັກນິກການໃຊ້ສາດ NLP ເນາະ ແລະ ທີ່ສຳຄັນ ແລະ ມີຊ່ອງທາງການສ້າງລາຍໄດ້ ຫຼາກຫຼາຍຊ່ອງທາງໃຫ້ທຸກຄົນໄດ້ເລືອກສ້າງລາຍໄດ້ເນາະ, ມີເຄື່ອງມື ມີເທັກນິກ ມີວິຊາໃຫ້ເນາະ, ແຄ່ຮຽນຮູ້ແລ້ວເອົາໄປລົງມືເຮັດເທົ່ານັ້ນເອງ. ແລະ ທີ່ສຳຄັນ ຄົນທີ່ຈະມາໃຫ້ຂໍ້ມູນຄວາມຮູ້ກ່ຽວກັບສາດ NLP ໃຊ້ຄວບຄູ່ກັບຈິດໃຕ້ສຳນຶກນີ້ ເພິ່ນຈະມາໃຫ້ຂໍ້ມູນຄວາມຮູ້ ນັ້ນກໍຄືໂອປ້າອີສານ ຄົນທີ່ເປັນຄົນທຳມະດາທົ່ວໄປ ແຕ່ມີຄວາມຝັນເປົ້າໝາຍຢາກຈະປະສົບຄວາມສຳເລັດ ແລະ ເພິ່ນໄດ້ສຶກສາຮຽນຮູ້ກ່ຽວກັບສາດນີ້ ແລະ ເພິ່ນໃຊ້ມັນ ແລະ ເພິ່ນປະສົບຄວາມສຳເລັດ. ບອກເລີຍວ່າເພິ່ນຈະມາແບ່ງປັນເທັກນິກເຄັດລັບໃຫ້ເນາະ ໃນວັນອັງຄານທີ 6 ເດືອນ 5 ນີ້ເນາະ, ໃຫ້ທຸກຄົນເຂົ້າໄປຮຽນກັນສົດໆເລີຍໃນຫ້ອງຊູມເນາະ. ບອກເລີຍວ່າຖ້າມື້ນີ້ເຈົ້າຢາກຈະຮຽນຮູ້ເພື່ອທີ່ຈະປະສົບຄວາມສຳເລັດໃນໄລຍະເວລາສັ້ນໆ, ເຈົ້າຕ້ອງໃຊ້ສາດນີ້ເນາະ, ສາດແຫ່ງຄວາມມັ່ງຄັ່ງ, ສາດແຫ່ງກົດຈັກກະວານ, ກົດແຮງດຶງດູດ. ບອກເລີຍ ມັນບໍ່ກ່ຽວກັບໃຜ, ມັນກ່ຽວກັບໂຕເຮົາເອງນີ້ແຫຼະ. ພະລັງໃນໂຕຂອງເຮົາຈະປຸກພະລັງຕົນເອງແນວໃດ? ມື້ນີ້ເຈົ້າບໍ່ຄວນພາດເນາະ, ເຂົ້າມາຢູ່ໃນກຸ່ມຄອມມູນິຕີ້ ເພື່ອທີ່ຈະເຂົ້າໄປຮຽນຮູ້ທັກສະຟຣີໆແບບນີ້ເນາະ. ທັກແຊັດ ຫຼື ຈິ້ມລິ້ງໜ້າໂປຣໄຟລ໌ ແລ້ວເຈີກັນໃນກຸ່ມນະ.